ສະບາຍດີ, ຂ້າພະເຈົ້າຊື່ ພັນໂທ ບຸນໃໝ່ ແສງອາລຸນ, ຫົວໜ້າກອງບັນນາທິການວາລະສານປ້ອງກັນຊາດ. ມື້ນີ້ກໍຖືວ່າເປັນມື້ໜຶ່ງທີ່ວ່າມີຄວາມໝາຍຄວາມສຳຄັນຂອງກອງວາລະສານປ້ອງກັນຊາດ ໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກອງບັນນາທິການວາລະສານປ້ອງກັນຊາດຄົບຮອບ 10 ປີ. ພະນັກງານນາຍ ແລະ ພົນທະຫານຂອງກອງວາລະສານປ້ອງກັນຊາດ ໄດ້ມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ປະກອບສ່ວນໃນໂອກາດວັນສຳຄັນຂອງກົມກອງພວກເຮົານີ້ ກໍຖືວ່າເປັນວັນໜຶ່ງທີ່ມີຄວາມສຳຄັນເນາະ, ເຊິ່ງກອງວາລະສານປ້ອງກັນຊາດໄດ້ກຳເນີດເຕີບໃຫຍ່ຂຶ້ນມາ, ມາຮອດປັດຈຸບັນນີ້ກໍຖືວ່າພໍດີຄົບຮອບ 10 ປີພໍດີ. ກອງວາລະສານປ້ອງກັນຊາດນີ້ ເມື່ອກ່ອນນີ້ກໍຖືວ່າເປັນພຽງແຕ່ຂະແໜງຖ່າຍຮູບເນາະ ທີ່ເປັນການເຄື່ອນໄຫວທີ່ມີນັກຂ່າວ ແລະ ນັກຖ່າຍພາບ ປະກອບຢູ່ນຳກົມໂຄສະນາອົບຮົມເນາະ. ກະວາລະສານປ້ອງກັນຊາດນີ້ແມ່ນທິດສະດີວິຊາການ ແລະ ວິທະຍາສາດຂອງພັກໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແນໃສ່ດຳເນີນການຄົ້ນຄວ້າແບບເລິກເຊິ່ງ ເປັນຄູ່ມືເພື່ອຊີ້ນຳແລກປ່ຽນບົດຮຽນດ້ານເຕັກນິກວິທະຍາສາດ, ເຕັກໂນໂລຊີທີ່ທັນສະໄໝ, ຄວາມຊຳນານຂອງວິຊາການໃດໜຶ່ງໃນພາກປະຕິບັດຕົວຈິງ ແລະ ໃຫ້ຂໍ້ມູນຂ່າວສານອັນສຳຄັນຢ່າງຫຼາກຫຼາຍ ທັງພາຍໃນ ແລະ ຕ່າງປະເທດ ໃຫ້ແກ່ຜູ້ອ່ານ ແລະ ຜູ້ທີ່ຄົ້ນຄວ້າສຶກສາຮ່ຳຮຽນ. ບັນດາບົດທີ່ລົງໃນວາລະສານປ້ອງກັນຊາດ ລ້ວນແຕ່ໄດ້ຊີ້ແຈງເຖິງບັນດາບັນຫາວຽກງານກໍ່ສ້າງພັກ, ກໍ່ສ້າງກອງທັບ, ແນວທາງການເມືອງການທະຫານຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງລັດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນສະພາບການໃໝ່. ສະນັ້ນ ກອງວາລະສານປ້ອງກັນຊາດພວກເຮົາກໍຖືວ່າມີພາລະບົດບາດໃນການເຄື່ອນໄຫວໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ, ຂໍ້ກຳນົດກົດລະບຽບຂອງກອງທັບ ເພື່ອໂຄສະນາໃຫ້ພະນັກງານນາຍ ແລະ ພົນທະຫານທົ່ວກອງທັບຮັບຮູ້ເຂົ້າໃຈກ່ຽວກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ໂດຍສະເພາະກໍເປັນກະບອກສຽງໃຫ້ແກ່ຄະນະພັກກະຊວງປ້ອງກັນປະເທດ ໃນການໂຄສະນາແນວທາງນະໂຍບາຍຂອງພັກ, ຊີວິດວັດທະນະທຳໃນກອງທັບ ໃຫ້ພະນັກງານນາຍ ແລະ ພົນທະຫານນຳໄປຈັດຕັ້ງປະຕິບັດຢູ່ທຸກຂົງເຂດວຽກງານ. ອີງໃສ່ຄວາມຮຽກຮ້ອງຕ້ອງການຂອງວຽກງານສື່ມວນຊົນຂອງພັກລັດໃນໄລຍະໃໝ່ເນາະ, ໂດຍສະເພາະວຽກງານສື່ມວນຊົນໃນກອງທັບໄດ້ມີການຂະຫຍາຍຕົວ, ຈຶ່ງເກີດມີວາລະສານນີ້ຂຶ້ນ, ແນໃສ່ເຮັດໃຫ້ພະນັກງານນັກຮົບຮັບຮູ້ຂໍ້ມູນຂ່າວສານ, ໂດຍສະເພາະການຂຽນບົດທິດສະດີດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປະກອບສ່ວນສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານ, ປຸກລະດົມຂະບວນການປັບປຸງກໍ່ສ້າງກົມກອງ, ນັບທັງກຳລັງຫຼວງ ແລະ ກຳລັງທ້ອງຖິ່ນ ໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີແບບແຜນທັນສະໄໝ. ການກຳເນີດເຕີບໃຫຍ່ຂະຫຍາຍຕົວຂອງວາລະສານປ້ອງກັນຊາດ ແມ່ນໄດ້ສະໜິດຕິດພັນກັບມູນເຊື້ອແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາອັນປີຊາສາມາດຂອງພັກປະຊາຊົນປະຕິວັດລາວ, ເຊິ່ງເວລາໃດກໍໄດ້ເອົາໃຈໃສ່ກ່ຽວກັບວຽກງານສື່ມວນຊົນໃຫ້ມີຄວາມໜັກແໜ້ນ ແລະ ເປັນໜ້າເຊື່ອຖືຢູ່ໃນການກະຈາຍຂໍ້ມູນຂ່າວສານ. ໃນເມື່ອກ່ອນນີ້ກໍຖືວ່າວາລະສານພວກເຮົານີ້ກໍເຊິ່ງເປັນການຈັດຕັ້ງພຽງແຕ່ຂະແໜງຖ່າຍຮູບຂອງກອງທັບ, ໂດຍແມ່ນ ສະຫາຍພັນໂທ ບຸນມາ ອິນຕາວັນ ເປັນຜູ້ຮັບຜິດຊອບໃນເວລານັ້ນ. ເພິ່ນໄດ້ເຄື່ອນໄຫວ ຖ່າຍຮູບ ເກັບກຳບັນດາຮູບພາບການເຄື່ອນໄຫວຕ່າງໆເນາະ ທີ່ນອນໃນຂະແໜງການຂອງກົມໂຄສະນາອົບຮົມເນາະ. ໃນເວລານັ້ນກໍຖືວ່າບໍ່ທັນເປັນກອງວາລະສານ. ຕໍ່ຈາກນັ້ນມາກໍຍ້ອນມີຄວາມຮຽກຮ້ອງຕ້ອງການຂອງຂັ້ນເທິງໃນໄລຍະໃໝ່ເນາະ ໃນເງື່ອນໄຂແຫ່ງການດຳເນີນພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ວຽກງານສື່ມວນຊົນໃນກອງທັບກໍມີພາລະບົດບາດສຳຄັນເປັນຢ່າງຍິ່ງ ໃນຖານະເປັນກະບອກສຽງຂອງພັກເວົ້າລວມ, ເວົ້າສະເພາະແມ່ນເປັນກະບອກສຽງຂອງຄະນະພັກກະຊວງປ້ອງກັນປະເທດ, ກໍຄືຄະນະພັກກົມໃຫຍ່ການເມືອງກອງທັບ ໃນການໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດນະ, ເຫັນໄດ້ຄວາມໝາຍຄວາມສຳຄັນດັ່ງກ່າວນັ້ນ, ກົມໃຫຍ່ການເມືອງກອງທັບກໍໄດ້ອອກຂໍ້ຕົກລົງສະບັບເລກທີ 246/ກມທ ລົງວັນທີ 11 ກໍລະກົດ ປີ 1997 ວ່າດ້ວຍການພິມຈຳໜ່າຍວາລະສານກອງທັບປະຊາຊົນລາວ ສະບັບທຳອິດ ໂດຍແມ່ນທ່ານພົນຕີ ຄຳພວງ ຈັນທະພົມມາ ອະດີດຫົວໜ້າກົມໃຫຍ່ການເມືອງກອງທັບ ເປັນຜູ້ຕົກລົງອະນຸມັດພິມຈຳໜ່າຍ ພ້ອມທັງຊີ້ນຳລົງພິມສະບັບທຳອິດ ໂດຍໃສ່ຊື່ວ່າ ວາລະສານກອງທັບປະຊາຊົນລາວ ໂດຍແມ່ນພະນັກງານວິຊາການຂະແໜງຖ່າຍຮູບທີ່ຂຶ້ນກັບກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ເປັນຜູ້ຜະລິດ ແລະ ຈຳໜ່າຍອອກສູ່ສາຍຕາພະນັກງານນັກຮົບ ກໍຄືສັງຄົມ. ຄະນະບັນນາທິການໃນເວລານັ້ນກໍມີແຕ່ສີ່ສະຫາຍ ຄືທັງສະຫາຍພັນໂທ ທອງຄຳ ລັດຕະນະໄຊ, ພັນຕີ ບຸນຫຼົງ, ຮ້ອຍເອກ ບຸນມາ ອິນຕາວັນ ເປັນຄະນະປະຈຳ ແລະ ອອກແບບຈັດວາງ ຮ້ອຍໂທ ບົວຂາວ ຈັນຍາລາດ ຊ່ວຍວຽກ ແລະ ເປັນນັກຂ່າວຖ່າຍພາບ. ໃນໄລຍະນີ້ເປັນພະແນກສື່ມວນຊົນທີ່ຂຶ້ນກັບກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ເຊິ່ງປະກອບມີວິທະຍຸໂທລະພາບ ແລະ ວາລະສານ ເພື່ອສະດວກໃນການຮັດກຸມໃນການເຄື່ອນໄຫວວຽກງານການເມືອງນຳພາແນວຄິດ. ມາຮອດປີ 1999 ໄດ້ປັບປຸງ ແລະ ເພີ່ມຄະນະບັນນາທິການຕື່ມອີກ ຄືສະຫາຍພັນໂທ ບຸນໄທ ອ່ອນໄຊວຽງ, ພັນຕີ ສົມໄພ ໄພສານ, ຮ້ອຍເອກ ບຸນມາ ອິນຕາວັນ ປະຈຳຄະນະບັນນາທິການ ແລະ ຮ້ອຍໂທ ບົວຂາວ ຈັນຍາລາດ ຊ່ວຍວຽກ ແລະ ເປັນນັກຖ່າຍພາບ ຮູບພາບການຜະລິດ ແລະ ຈຳໜ່າຍ. ເວລານັ້ນແມ່ນປີໜຶ່ງພຽງແຕ່ຜະລິດໜຶ່ງສະບັບຕໍ່ປີ. ຕໍ່ມາພິມ ແລະ ຈຳໜ່າຍເປັນລາຍ 6 ເດືອນ ແລະ ພິມໃນຈຳນວນ 1,000 ຫົວຕໍ່ສະບັບ. ຂະໜາດຂອງປຶ້ມເວລານັ້ນນີ້ແມ່ນວາລະສານເຮົາແມ່ນຂະໜາດ 19 ຄູນ 26 ຊັງຕີແມັດ, ມີ 48 ໜ້າ. ໜ້າປົກນີ້ແມ່ນພິມສອດສີ ແລະ ພາບທີ່ມີສີສັນບົ່ງບອກເຖິງມູນເຊື້ອຄວາມເຂັ້ມແຂງຂອງກອງທັບປະຊາຊົນລາວ. ອັນນັ້ນແມ່ນບາງປະຫວັດການເຕີບໃຫຍ່ຂະຫຍາຍຕົວເນາະ ກ່ອນຈະມາເປັນກອງວາລະສານປ້ອງກັນຊາດ. ນັ້ນກະຖືວ່າຜົນງານການເຕີບໃຫຍ່ຂະຫຍາຍຕົວຂອງກອງວາລະສານປ້ອງກັນຊາດ ນັບແຕ່ມື້ສ້າງຕັ້ງລິເລີ່ມຂຶ້ນມາ ກ່ອນຈະມາເປັນກອງວາລະສານປ້ອງກັນຊາດນີ້ ກະຖືວ່າບັນດາພະນັກງານນັກຮົບລຸ້ນກ່ອນເນາະ ທີ່ໄດ້ລິເລີ່ມ ໄດ້ບຸກເບີກ ກ່ອນຈະມາເປັນກອງວາລະສານນີ້ ກະຖືວ່າບໍ່ແມ່ນທຳມະດາເນາະ. ຖືວ່າທາງພະນັກງານປະຕິວັດອາວຸໂສລຸ້ນກ່ອນ ເພິ່ນກະໄດ້ຄົ້ນຄວ້າໃນການລິເລີ່ມສ້າງຕັ້ງເນາະ ເລີ່ມຈາກການພິມຈຳໜ່າຍວາລະສານສະບັບທຳອິດໃນປີ 1997 ກ່ອນຈະກາຍມາເປັນສະບັບຕໍ່ມາ ກະຖືວ່າປີໜຶ່ງ ພິມອັນນ່າໜຶ່ງສະບັບ. ຕໍ່ຈາກນັ້ນມາກະຖືວ່າເປັນສະບັບລາຍໄຕມາດເນາະ 6 ເດືອນຕໍ່ໜຶ່ງສະບັບ ແລະ ມາເຖິງປັດຈຸບັນນີ້ກະຖືວ່າເປັນວາລະສານລາຍເດືອນ. ຈັ່ງຊັ້ນກະຖືວ່າໃນການຂະຫຍາຍຕົວແຕ່ລະໄລຍະ ໃນການຈັດເກັບບັນດາຂໍ້ມູນ ບັນດາຮູບພາບການເຄື່ອນໄຫວແຕ່ໃດໆມາເນາະ ຂອງການເຕີບໃຫຍ່ຂະຫຍາຍຕົວຂອງກອງທັບເຮົາ. ສະນັ້ນ ຢູ່ກອງວາລະສານປ້ອງກັນຊາດພວກເຮົານີ້ກະຖືວ່າມີຜົນງານຫຼາຍອັນເນາະ ໄດ້ສຳເນົາບັນດາຂໍ້ມູນການເຕີບໃຫຍ່ຂະຫຍາຍຕົວຂອງກອງທັບ, ມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ ແຕ່ລະໄລຍະ, ແຕ່ລະຍຸກ, ແຕ່ລະສະໄໝ. ອັນນັ້ນກະຖືວ່າເປັນບັນຫາໜຶ່ງທີ່ວ່າທາງກອງວາລະສານພວກເຮົາໄດ້ເຮັດໜ້າທີ່ນະ, ໂດຍສະເພາະນີ້ກະຖືວ່າໄດ້ສຶກສາຄົ້ນຄວ້າ ນຳເອົາແນວທາງນະໂຍບາຍຂອງພັກຂອງລັດ ເຮັດແນວໃດເພື່ອຈະໂຄສະນາເຜີຍແຜ່ໃຫ້ພະນັກງານນັກຮົບ ກໍຄືປະຊາຊົນລາວບັນດາເຜົ່າ ເຂົ້າໃຈແຈ້ງກ່ຽວກັບແນວທາງແຜນນະໂຍບາຍຂອງພັກ, ເຂົ້າໃຈແຈ້ງແນວທາງປ່ຽນແປງໃໝ່ຂອງພັກ. ສະນັ້ນ ກອງວາລະສານປ້ອງກັນຊາດນີ້ກໍຖືວ່າໄດ້ເຮັດໜ້າທີ່ໃນການຄົ້ນຄວ້າເຊື່ອມຊຶມເນາະ ເພື່ອຈະວາງແນວໃດຈະໃຫ້ຜູ້ອ່ານເຂົ້າໃຈບັນຫາ ແລະ ຈະເອົາແນວທາງຂອງພັກມາຜັນຂະຫຍາຍແນວໃດໃຫ້ສັງຄົມ ກໍຄືນາຍ ແລະ ພົນທະຫານນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ. ໂອກາດທີ່ວ່າວັນສ້າງຕັ້ງກອງວາລະສານປ້ອງກັນຊາດນີ້ຄົບຮອບ 10 ປີ, ຜົນງານກໍຫຼາຍຢ່າງ, ບັນດາພະນັກງານປະຕິວັດອາວຸໂສລຸ້ນກ່ອນເນາະ ທີ່ໄດ້ບຸກເບີກ ທີ່ໄດ້ສ້າງຕັ້ງກອງວາລະສານປ້ອງກັນຊາດເນາະ ກໍຖືວ່ານັບແຕ່ມື້ເລີ່ມຕົ້ນມາເຖິງວັນທີ 3 ເດືອນ 3 ປີ 2015 ກອງວາລະສານປ້ອງກັນຊາດກໍໄດ້ຮັບການປະກາດສ້າງຕັ້ງຂຶ້ນຢ່າງເປັນທາງການ ຕາມຂໍ້ຕົກລົງສະບັບເລກທີ 1925/ກປທ ລົງວັນທີ 21 ເດືອນ 12 ປີ 2014 ເນາະ ໂດຍພາຍໃຕ້ການເປັນປະທານຂອງສະຫາຍພົນຕີ ວິໄລ ຫຼ້າຄຳຟອງ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ. ໃນເວລານັ້ນເພິ່ນເປັນຄະນະຊີ້ນຳໂດຍກົງໃນການປະກາດສ້າງຕັ້ງວາລະສານປ້ອງກັນຊາດເນາະ ຈົນກາຍມາເປັນກອງວາລະສານໃນປັດຈຸບັນ. ຈັ່ງຊັ້ນວາລະສານປ້ອງກັນຊາດເນາະ ເມື່ອກ່ອນກະຖືວ່າສະບັບທຳອິດນີ້ກະເປັນວາລະສານກອງທັບປະຊາຊົນລາວ, ຕໍ່ຈາກນັ້ນມາກະໄດ້ປ່ຽນຊື່ມາເປັນກອງວາລະສານປ້ອງກັນຊາດເນາະ. ຈັ່ງຊັ້ນກະຖືວ່າໃນຜົນງານກະຫຼາຍອັນທີ່ວ່າມີກອງວາລະສານພວກເຮົາກະຖືວ່າໄດ້ຈັດຕັ້ງເຄື່ອນໄຫວເຮັດໜ້າທີ່ຄືກັນກັບສື່ມວນຊົນອື່ນໆໃນກອງທັບ, ຄືກັນກັບວິທະຍຸ, ໂທລະພາບ, ໜັງສືພິມ. ສະນັ້ນກອງວາລະສານປ້ອງກັນຊາດນີ້ກະຖືວ່າເປັນກອງໜຶ່ງທີ່ວ່າເຮັດໜ້າທີ່ຕອບຕ້ານສື່ສັງຄົມອອນລາຍ ແລະກະທັງໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ. ໃນໂອກາດນີ້ກະຖືວ່າບັນຈົບຄົບຮອບພໍດີ 10 ປີ. ຈັ່ງຊັ້ນການເຕີບໃຫຍ່ຂະຫຍາຍຕົວຂອງກອງວາລະສານໃນປັດຈຸບັນ ພວກເຮົາກະໄດ້ມີຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງວາລະສານປ້ອງກັນຊາດ ໂດຍໄດ້ປຸກລະດົມໃຫ້ພະນັກງານນາຍ ແລະ ພົນທະຫານຢູ່ໃນກອງວາລະສານພວກເຮົານີ້ເອົາໃຈໃສ່ແຂ່ງຂັນກັນສ້າງເປັນນັກຂຽນ, ນັກທິດສະດີ, ນັກຂ່າວທີ່ຖ່າຍພາບທີ່ມີຄວາມຊຳນິຊຳນານ ແລ້ວກະເປັນນັກຂຽນທີ່ມີປາຍປາກກາແຫຼມຄົມ. ອັນນັ້ນພວກເຮົາມີຂະບວນການແຂ່ງຂັນກັນໃນອັນນ່າ ການຄຳນັບຮັບຕ້ອນກອງວາລະສານປ້ອງກັນຊາດ. ພວກເຮົາກໍຈະໄດ້ຈັດກິດຈະກຳແຂ່ງຂັນກິລາ, ມີກິດຈະກຳອື່ນໆ, ໂດຍສະເພາະກໍຖືວ່າໄດ້ສ້າງເປັນປຶ້ມມູນເຊື້ອ ແລ້ວກໍທັງໄດ້ໂຄສະນາ ປຸກລະດົມບັນດາພະນັກງານນັກຮົບ ເຮັດໜ້າທີ່ໃນການເປັນສື່ມວນຊົນຢູ່ໃນປັດຈຸບັນນີ້ໃຫ້ມີຄຸນນະພາບ ແລະກະສ້າງພະນັກງານຂອງກອງວາລະສານພວກເຮົາໃຫ້ກາຍຫັນເປັນດິຈິຕອນເນາະ. ບັນດາຂໍ້ມູນຂ່າວສານຕ່າງໆ ພວກເຮົາພະຍາຍາມໃຫ້ມັນມີຄວາມສະດວກ ແລະກະວ່ອງໄວ ເພື່ອຈະເຮັດແນວໃດຜະລິດວາລະສານໃຫ້ມີຄຸນນະພາບ, ດຶງດູດຜູ້ອ່ານໃຫ້ຫຼາຍ ແລະກະສ້າງຄ່ານິຍົມໃຫ້ແກ່ຜູ້ອ່ານທີ່ຕ້ອງການສຶກສາຄົ້ນຄວ້າ ນຳເອົາວາລະສານພວກເຮົາໄປໝູນໃຊ້ໃນພຶດຕິກຳຕົວຈິງໃຫ້ຫຼາຍຂຶ້ນເນາະ. ໃນໂອກາດຕໍ່ໄປນີ້ ພວກເຮົາກະ ໃນແຜນການຕໍ່ໜ້າ ພວກເຮົາກະມີແຜນການຈະປັບປຸງກອງວາລະສານພວກເຮົາໃຫ້ມັນກ້າວໜ້າ ແລະ ທັນສະໄໝຂຶ້ນເລື້ອຍໆ, ໂດຍສະເພາະໃນການຈັດຕັ້ງບັນດາພະແນກການ ກະໃຫ້ມັນແທດເໝາະກັບຄວາມຮູ້ຄວາມສາມາດຂອງແຕ່ລະສະຫາຍທີ່ໄດ້ຮຽນມາ ເພື່ອປະກອບບຸກຄະລາກອນໃຫ້ມັນເໝາະສົມເນາະ. ຜູ້ໃດຮຽນອັນໃດມາກະໃຫ້ເຮັດສິ່ງທີ່ຕົວເອງຮຽນມາໃຫ້ມັນຖືກກັບວຽກວິຊາສະເພາະ, ມັນຈຶ່ງຈະເຮັດໃຫ້ວຽກງານນີ້ເດີນແມ່ນແລ່ນສະດວກ. ແລະ ຕໍ່ໜ້ານີ້ກະຖືວ່າຈະມີການປັບປຸງດ້ານເນື້ອໃນຕ່າງໆ ໃນການຂຽນວາລະສານເນາະ, ຖືວ່າໃຫ້ມັນມີສິ່ງຈູງໃຈແກ່ຜູ້ອ່ານໃຫ້ຫຼາຍຂຶ້ນ. ນາມຂ້າພະເຈົ້າ ຫົວໜ້າກອງບັນນາທິການວາລະສານປ້ອງກັນຊາດ ຕາງໜ້າໃຫ້ພະນັກງານນາຍ ແລະ ພົນທະຫານທຸກສະຫາຍຢູ່ໃນກອງວາລະສານປ້ອງກັນຊາດ ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ການນຳພັກລັດ, ການນຳກະຊວງປ້ອງກັນປະເທດ, ການນຳກົມໃຫຍ່ການເມືອງກອງທັບ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາວຽກງານສື່ມວນຊົນໃນກອງທັບໃຫ້ເຕີບໃຫຍ່ເຂັ້ມແຂງ. ເວົ້າລວມ, ເວົ້າສະເພາະກະຖືວ່າກອງວາລະສານປ້ອງກັນຊາດພວກເຮົາໃຫ້ມີຄວາມກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.